ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ຄືເກົ່າ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ມາພໍ້ມາເຈີກັບຊ່ອງຂອງບ່າວຍາວ Channel ໃນຕອນນີ້ ພີ່ນ້ອງເອີຍ. ທາງບ່າວຍາວເອງກໍມາຢູ່ບ້ານເຮືອນຊານຫ້ອງເຊົ່າຄືເກົ່າ ພີ່ນ້ອງເອີຍເນາະ ກັບເດິກຈັກໜ້ອຍແຫຼະ ພີ່ນ້ອງເອີຍ ເປັນເວລາ 11 ໂມງເນາະ. ສຳລັບຄລິບນີ້ ພີ່ນ້ອງ ທາງບ່າວຍາວເອງກະມານັ່ງໂອ້ລົມກັບພີ່ນ້ອງອີກໜ້ອຍໜຶ່ງ ພີ່ນ້ອງເອີຍ. ກະ ພີ່ນ້ອງເອີຍ ມື້ນີ້ກະໄດ້ພາທາງນ້ອງພອນ ພີ່ນ້ອງເອີຍເນາະ ໄປເປີດບັນຊີເພື່ອເກັບເງິນໄວ້ ບໍ່ໃຫ້ມັນເຮ່ຍຫັ້ນແຫຼະ ພີ່ນ້ອງເອີຍເນາະ. ຢ່າງໜ້ອຍກໍເອົາເຂົ້າໄວ້ບັນຊີ ແລ້ວມັນກະ ຄວາມປອດໄພມັນກະຫຼາຍກວ່າທີ່ເຮົາເກັບໄວ້ໃນບັນຊີເນາະ ພີ່ນ້ອງເນາະ. ກໍດີມົກດີໃຈແທນນ້ອງເພິ່ນຫຼາຍໆ ພີ່ນ້ອງເອີຍ. ຂໍມົກຂອບໃຈທາງພໍ່ແມ່ພີ່ນ້ອງ FC ເບິດຄູ່ສູ່ສູ່ຄົນນັ້ນແຫຼະ ພີ່ນ້ອງເອີຍເນາະ ທີ່ຕອນນີ້ກໍຄອຍໃຫ້ກຳລັງໃຈນ້ອງເພິ່ນ ພີ່ນ້ອງເອີຍ. ເອົາ ກະດີມົກດີໃຈ ແລ້ວກະຂາກັບມາກໍ ໂອ້ຍ ພີ່ນ້ອງເອີຍ ທາງນ້ອງເພິ່ນກໍເມົາລົດເມົາລາງ ພີ່ນ້ອງເອີຍເນາະ ຮາກແຕກຮາກແຕນ ພີ່ນ້ອງເອີຍເນາະ. ແຕ່ກະໄດ້ມາດ້ວຍຄວາມພາກພູມໃຈຂອງນ້ອງເພິ່ນ ພີ່ນ້ອງເອີຍ ເພາະວ່າກໍຄືນ້ອງເພິ່ນຢາກໄດ້ ກໍອົດເອົາແຫຼະ ເມື່ອຍກໍເນາະ. ເອົາ ມື້ນີ້ບ່າວຍາວກໍບໍ່ໄດ້ໄປອັບເດດເຮືອນຊານນ້ອງເພິ່ນເບິດມື້ເລີຍ ພີ່ນ້ອງເອີຍເນາະ. ກໍເນື່ອງຈາກວ່າພານ້ອງເພິ່ນໄປອັບເດດ ໄປເປີດບັນຊີ ບໍ່ແມ່ນອັບເດດ ພີ່ນ້ອງເອີຍເນາະ. ແລ້ວກໍຕອນແລງ ບ່າວຍາວມາຮອດກໍໄປເບິ່ງຢູ່ ພີ່ນ້ອງເອີຍ ໄປເບິ່ງຄືກັນ ໄດ້ຫຼາຍເຕີບແລ້ວ ພີ່ນ້ອງເອີຍເນາະ. ກໍພະຍາຍາມເລັ່ງໃຫ້ໄວທີ່ສຸດ ພີ່ນ້ອງເອີຍ ແລ້ວເຮົາກໍຊິໄດ້ພາກັນເມືອຫາລູກຫາເມຍເນາະ ພີ່ນ້ອງເນາະ. ກະມື້ອື່ນ ພີ່ນ້ອງເອີຍເນາະ ທາງທີມງານ ທາງບ່າວບຸນສາລະວັນເນາະ ແລ້ວກະບ່າວຈັນ ແລ້ວກະຄືວ່າມີບ່າວເຜິ້ງ ພີ່ນ້ອງ ຊິຂຶ້ນມາຮ່ວມດ້ວຍສົມທົບເບິ່ງເຮືອນເບິ່ງຊານນຳກັນວ່າຊັ້ນເນາະ. ຊິເອົາເງິນຄ່າໂຄງຫຼັງຄາຫຍັງມານີ້ແຫຼະ ພີ່ນ້ອງເອີຍເນາະ ຕາມທີ່ຄຸຍກັນຄືຕອນນັ້ນແຫຼະ ພີ່ນ້ອງເອີຍ. ເອົາ ກໍດີມົກດີໃຈແທນນ້ອງເພິ່ນອີກຮອບໜຶ່ງ ພີ່ນ້ອງເອີຍເນາະ. ກະຊິວ່າຈັ່ງໃດ ພີ່ນ້ອງເອີຍ. ສ່ວນທາງນ້ອງປິນນີ້ກະທາງບ່າວຍາວສົ່ງ ບໍ່ແມ່ນທາງບ່າວຍາວສົ່ງມາຫາດອກ ສົ່ງຫາດອກ ເພາະວ່າບ່າວຍາວບອກໃຫ້ນ້ອງເພິ່ນວ່າ ຮອດໃສແລ້ວກໍສົ່ງມາບອກໃຫ້ເດີ ປະມານນີ້ນະ ພີ່ນ້ອງເອີຍເນາະ. ແຕ່ນ້ອງເພິ່ນກໍສົ່ງມາບອກ ຕອນນີ້ເພິ່ນຮອດກາສີແລ້ວ ພີ່ນ້ອງເນາະ. ກໍຄືໜ້າຈະໄດ້ນອນພັກຢູ່ຫັ້ນ ແຕ່ມື້ອື່ນຈັ່ງຊິໄດ້ໄປຕໍ່ ປະມານນີ້ນະ ພີ່ນ້ອງເນາະ. ມື້ອື່ນເພິ່ນກໍຮອດແຫຼະ ພີ່ນ້ອງເອີຍ. ສ່ວນນາຍຮ້ອຍ ຫຼືວ່າຜູ້ກອງເຮົານີ້ ບ່າວຍາວສົ່ງຫາແລ້ວ ພີ່ນ້ອງເອີຍ ແຕ່ວ່າຍັງບໍ່ມີການຕອບ ຢ້ານເພິ່ນນອນແຫຼະ ເພາະວ່າມັນເດິກ ຫຼືວ່ານອນ ຫຼືວ່ານັ່ງລົດ ແຕ່ວ່າອາດຈະນັ່ງລົດເມືອຫັ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າຈັ່ງໃດລາວກໍຄືຊິຮອດເຊໂນມື້ນີ້ ພີ່ນ້ອງ ແຕ່ວ່າບໍ່ຮູ້ຊິຮອດຈັກໂມງສຳລັບພໍ່ແກ້ວ ພີ່ນ້ອງເອີຍເນາະ. ກໍຍັງເຫຼືອແຕ່ເຮົາສາມຄົນ ພີ່ນ້ອງເອີຍເນາະ ຢູ່ນຳກັນ. ມາກໍຈົນເລິກຈົນລື່ນນະ ພີ່ນ້ອງເອີຍ ມາອັນແຕ່ເປີດບັນຊີກໍບໍ່ເປັນຫຍັງ ພີ່ນ້ອງເນາະ ເຮົາເຕັມໃຈເນາະ. ມື້ອື່ນຊິໄປອັບເດດເບິ່ງເຮືອນເບິ່ງຊານນ້ອງໃຫ້ພີ່ນ້ອງເບິ່ງ ເພາະວ່າພີ່ນ້ອງ FC ກໍລຸ້ນຖ້າເບິ່ງຢູ່ວ່າເຮືອນຊານນ້ອງເພິ່ນໄປຮອດໃສແລ້ວເນາະຕອນນີ້. ເອົາ ດີມົກດີໃຈນຳນ້ອງເພິ່ນອີກຮອບໜຶ່ງ ພີ່ນ້ອງເອີຍ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ຄືບ່າວຍາວເວົ້າແຫຼະ ມາອັບເດດການເຄື່ອນໄຫວໃຫ້ພີ່ນ້ອງຟັງເນາະ. ນ້ອງປິນນີ້ກໍ ໂອ້ ຄືຈະບໍ່ໄດ້ເຫັນນ້ອງເພິ່ນແຫຼະ ພີ່ນ້ອງເອີຍ ຈັກມື້ໃດຊິໄດ້ເຫັນໜ້າກັນເນາະ. ມີແຕ່ໂທເອົາ ຖ້າວ່າຢາກເຫັນກັນເນາະ ພີ່ນ້ອງເອີຍ. ແຕ່ວ່າຊິໄດ້ພໍ້ຕົວຈິງກັນ ໂອ້ ຄືຈະຍາກແຫຼະ ພີ່ນ້ອງເອີຍ ຖ້າວ່າບໍ່ອີ່ຫຼີດອກ ຖ້າບໍ່ມີບຸນວາສະໜາຕໍ່ກັນເນາະ. ກໍຖ້າລຸ້ນເບິ່ງນຳກັນ ພີ່ນ້ອງເອີຍ ຊິໄດ້ພໍ້ໄດ້ເຈີກັນອີກບໍ່ ຫຼືວ່າແນວໃດເນາະ. ເອົາ ກະເລິກລື່ນທ່ຽງຄືນ ພີ່ນ້ອງເອີຍ ກໍກິນເຂົ້າກິນນ້ຳແລ້ວ ກໍເມື່ອຍຢູ່ ເລື່ອງເມື່ອຍ ແຕ່ກໍຢ່າມັນ ພີ່ນ້ອງເອີຍເນາະ. ທາງຊ່າງເພິ່ນນີ້ກໍຖືວ່າເລັ່ງໃຫ້ເຕັມທີ່ ພີ່ນ້ອງເອີຍ ເລື່ອງເຮືອນຊານນ້ອງເພິ່ນ ພີ່ນ້ອງເອີຍ. ສ່ວນນ້ອງພອນນີ້ກໍມີພີ່ນ້ອງວ່າ ເປີດບັນຊີແລ້ວ ຄືບໍ່ອັນ ໃຫ້ນ້ອງເພິ່ນເອົາເຂົ້າໃຫ້ເບິດເລີຍເງິນວ່າຊັ້ນເນາະ. ອັນນ່າ ບ່າວຍາວຖາມນ້ອງເພິ່ນແຫຼະ ພີ່ນ້ອງເອີຍເນາະ ຄືນ້ອງບໍ່ໄດ້ເອົາເຂົ້າເບິດເລີຍບໍ່? ນ້ອງເພິ່ນວ່າຊິເອົາມາເຂົ້າຢູ່ສູນຢູ່ລ່ອງແຈ້ງ ພີ່ນ້ອງເອີຍ ເພິ່ນເອົາເຂົ້າໃຫ້ໄດ້ຢູ່ເນາະ. ກໍບໍ່ຮູ້ນຳນ້ອງແຫຼະ ພີ່ນ້ອງເອີຍ. ຖືວ່ານ້ອງກໍໂລ່ງອົກໂລ່ງໃຈນະ ພີ່ນ້ອງ ຢ່າງໜ້ອຍກໍໄດ້ແອັບທະນາຄານມາໃຊ້ນຳແດ່ແຫຼະ ແລ້ວກໍເປັນຊື່ນ້ອງເພິ່ນເອງ ແລ້ວກໍເວົ້າເລື່ອງເງິນ ເລື່ອງເງິນເລື່ອງທອງເນາະ ນ້ອງເພິ່ນກໍຢ້ານມັນເຫ່ຍ ຢ້ານມັນເສຍຫັ້ນແຫຼະ ພີ່ນ້ອງເອີຍເນາະ. ເງິນກໍເພື່ອຊິຫາມາໄດ້ ພີ່ນ້ອງເນາະ. ໄດ້ນີ້ກໍໄດ້ແລກໄປດ້ວຍຊີວິດຂອງຜົວເພິ່ນອີກ ພີ່ນ້ອງເອີຍ. ປາດໂທ້ ຖ້າເງິນຄຳກຳແກ້ວເຫ່ຍນີ້ກໍຈັກຊິວ່າຈັ່ງໃດແຫຼະ ພີ່ນ້ອງເນາະ. ເອົາ ຫຼັງຈາກທີ່ເຮົາໄປເປີດບັນຊີແລ້ວ ພີ່ນ້ອງເອີຍ ທັງບ່າວຍາວ ບ່າວຕຽງ ນ້ອງພັດໄຊ ກໍໄດ້ພາກັນ ພານ້ອງເພິ່ນໄປເປີດຫູເປີດຕາເນາະ ຢູ່ພູຫົວໂລ້ນ. ແຕ່ລະຄົນກະຄັ້ງແລກເບິດທຸກຄົນ ພີ່ນ້ອງເນາະ ຂຶ້ນໄປພູຫົວໂລ້ນເນາະ. ກະຖືວ່າຂຶ້ນໄປກະ ນ້ອງເພິ່ນກະມີຮອຍຍິ້ມຂຶ້ນກວ່າເກົ່າ ພີ່ນ້ອງເນາະ. ຊ່ວງນີ້ກະຮູ້ສຶກວ່ານ້ອງເພິ່ນຈະມີຮອຍຍິ້ມກວ່າແຕ່ກີ້ຫຼາຍ ພີ່ນ້ອງເອີຍ. ກໍຄືແຕ່ກີ້ ຄືແຕ່ກີ້ນີ້ຈົນແບບ ປາດ ເຈົ້າຊິເວົ້າຊິຫົວຈັ່ງໃດກໍຢ່ານະ ຂ້ອຍຍັງທຳໃຈບໍ່ໄດ້ນະ. ແຕ່ທຸກມື້ນີ້ນ້ອງເພິ່ນທຳໃຈໄດ້ບໍ່? ແຕ່ກໍບໍ່ໄດ້ດອກ ພີ່ນ້ອງເອີຍ ແຕ່ມັນກໍໄດ້ແຫຼະ. ຄົນເຮົາມັນຕ້ອງສູ້ຕໍ່ໄປເນາະ ພີ່ນ້ອງເອີຍ. ຄົນເຮົາມັນຕ້ອງເດີນໜ້າ ບໍ່ແມ່ນວ່າຊິຖອຍຫຼັງ ພີ່ນ້ອງເອີຍເນາະ. ໄດ້ບໍ່ໄດ້ເຮົາກໍຕ້ອງສູ້ຕໍ່ໄປເນາະ. ກໍພະຍາຍາມໃຫ້ກຳລັງໃຈນ້ອງເພິ່ນຕະຫຼອດ ແລ້ວກໍພະຍາຍາມສ້າງສີສັນໃຫ້ນ້ອງເພິ່ນຫົວ ໃຫ້ນ້ອງເພິ່ນມີອາລົມດີ ພີ່ນ້ອງເອີຍ ບໍ່ໃຫ້ນ້ອງເພິ່ນຄຽດເນາະ. ກໍນ້ອງເພິ່ນກໍຮູ້ຈັກຫຍອກ ຮູ້ຈັກແຊວແລ້ວ ພີ່ນ້ອງເນາະ. ສ່ວນນ້ອງປິນນີ້ກໍເຫຼືອແຕ່ຄອບຄົວອັນ ທັງພໍ່ຕູ້ແມ່ຕູ້ຫັ້ນແຫຼະ ພີ່ນ້ອງເນາະ. ກະທາງທີມງານກະຊ່ອຍເພິ່ນຢູ່ ພີ່ນ້ອງເອີຍ ແຕ່ກໍບໍ່ຫຼວງບໍ່ຫຼາຍດອກເນາະ. ແຕ່ລະຄົນຊ່ອຍກະຊ່ອຍສ່ຳທີ່ເຮົາຊ່ອຍໄດ້ ພີ່ນ້ອງເອີຍ. ເຮົາກະເອັນດູເຂົາ ເອັນເຮົາຂາດນີ້ ເຮົາກະບໍ່ໄຫວ ພີ່ນ້ອງເອີຍເນາະ. ກະຊ່ອຍທີ່ເຮົາຊ່ອຍໄດ້ເດີ ພີ່ນ້ອງເນາະ. ສ່ວນເງິນນຳບ່າວຍາວກະ 13 ລ້ານ ພີ່ນ້ອງເອີຍເນາະ. ເງິນນ້ອງພອນ ພີ່ນ້ອງເອີຍ ກັບປາຍມັນປະມານຈັກແສນ ພີ່ນ້ອງເອີຍເນາະ. ແມ່ນ 13 ລ້ານ 40 ພັນບໍ່ ບ່າວຍາວເວົ້ານຳຄຳບໍ່ຜິດ ພີ່ນ້ອງເອີຍເນາະ. ບ່າວຍາວກໍຊິໄວ້ຊື້ເປັນຂອງຈຳເປັນໃນເຮືອນໃນຊານນ້ອງເພິ່ນນັ້ນແຫຼະ ພີ່ນ້ອງເອີຍ. ເພາະວ່າກໍຊິໄດ້ສັ່ງດິນບລັອກອີກ 200 ກ້ອນຢູ່ ພີ່ນ້ອງເອີຍເນາະ. ບໍ່ຍາກ ພີ່ນ້ອງເອີຍ. ແລ້ວໄປຊື້ມາແຕ່ລະຖ້ຽວ ແຕ່ລະຖ້ຽວ ບ່າວຍາວກໍຊິເຮັດບິນໃຫ້ພີ່ນ້ອງເບິ່ງວ່າ ບ່າວຍາວຊື້ມາຫຍັງແດ່ ຊື້ຫຍັງແດ່ ແລ້ວກະໄດ້ລວມເບິ່ງໃນບິນກໍໄດ້ ພີ່ນ້ອງເອີຍເນາະ ເພື່ອຄວາມລະອຽດຂອງພີ່ນ້ອງ FC ເບິດສູ່ທຸກຄົນນັ້ນແຫຼະເນາະ. ກໍຖ້າເບິ່ງນຳກັນ ພີ່ນ້ອງເອີຍເນາະ ວ່າເຮືອນຊານນ້ອງເພິ່ນຊິອອກມາແບບໃດ. ກໍຖືວ່າຊ່າງເພິ່ນກໍຈວດຈາດເດ້ ພີ່ນ້ອງເອີຍເນາະ ຖືວ່າບໍ່ຊ້າ ລົງໄມ້ລົງມືເຮັດຈົນຄວາມສາມາດ ເພິ່ນຍ່າງລົງມາກໍຈົນເຊພຸ້ນແຫຼະ ພີ່ນ້ອງເອີຍ. ທາງຊ່າງເພິ່ນກໍເນາະ ກໍເລັ່ງມື ປ້າ ຈັກເພິ່ນໄດ້ພັກທ່ຽງຫຼືບໍ່ ຈັກແມ່ນເຮັດຕະຫຼອດ ເຮັດຕະຫຼອດບໍ່ຈັກເນາະ. ເອົາ ພີ່ນ້ອງເອີຍ ມີແຕ່ນັ້ນແຫຼະ ປະມານນັ້ນແຫຼະ ພີ່ນ້ອງເອີຍ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ທາງບ່າວຍາວເອງກໍມາແຈ້ງພີ່ແຈ້ງນ້ອງອີກຮອບໜຶ່ງ ກໍຄືຈະມີທາງທີມງານຂຶ້ນມາ ພີ່ນ້ອງເອີຍ ເປັນທັງບ່າວຈັນ ທັງບ່າວບຸນສາລະວັນ ແລ້ວກໍທັງບ່າວເຜິ້ງເນາະ ຕາມທີ່ບ່າວບຸນສາລະວັນສົ່ງມາບອກ ພີ່ນ້ອງເອີຍເນາະ. ເອົາ ມາຊ່ອຍກັນ ຊິໄດ້ແລ້ວໄວໆເນາະ. ຫຼາຍຄົນລະດີ ຫຼາຍພີ່ລະເປືອງໄກ່ ຫຼາຍແມ່ໃຫຍ່ເປືອງໄມ້ເປືອງຂວານເນາະ ພີ່ນ້ອງເອີຍ. ບາງເທື່ອເມືອມັນແລ້ວພ້ອມກັນ ແລ້ວກະເມືອ ພີ່ນ້ອງເອີຍ. ກຳນົດກໍຄືທາງບ່າວຕຽງເວົ້າແຫຼະ ພີ່ນ້ອງເອີຍ ມີກຳນົດຢູ່ປະມານສິ້ນເດືອນທີ 2 ທີ 3 ທີ 4 ປະມານນີ້ ພີ່ນ້ອງເອີຍເນາະ. ຖ້າມັນຍັງເຫຼືອບໍ່ຫຼາຍກະຊິເຮັດໃຫ້ມັນແລ້ວ ແລ້ວກະຈັ່ງເມືອ ພີ່ນ້ອງເອີຍເນາະ. ມີແຕ່ວ່າປະມານນັ້ນ ພີ່ນ້ອງເອີຍ. ທາງບ່າວຍາວເອງກະຟັງເບິ່ງ ກະຫົວໜ້າພາເມືອກະເມືອນຳກັນນັ້ນແຫຼະ ພີ່ນ້ອງເອີຍເນາະ. ໄປ ມີແຕ່ວ່າສຳລັບຄລິບນີ້ກະເປັນຄລິບສັ້ນໆຊະ ພີ່ນ້ອງເອີຍ ແຈ້ງພີ່ແຈ້ງນ້ອງ ນ້ອງປິ່ນຮອດກາສີ ນ້ອງ ແກ້ວຍັງບໍ່ຕອບພີ່ນ້ອງເອີຍ ຫຼືວ່ານາຍຮ້ອຍ. ສ່ວນທີມງານກະຊິຂຶ້ນມາເນາະ ສາມຄົນ. ເອົ້າ ກ່ອນອື່ນກໍຂໍຂອບຄຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດຄູ່ສູ່ຄົນເດີພີ່ນ້ອງເອີຍ ທີ່ເຂົ້າມາຕິດຕາມຮັບຊົມເນາະ. ຄລິບຂອງບ່າວຍາວຄືເກົ່າຄືເດີມ ຜິດພາດປະການໃດ ທາງບ່າວຍາວເອງກະກາບຂໍໂທດຂໍອະໄພຫຼາຍເດີພີ່ນ້ອງເດີ. ຢູ່ດີມີແຮງ ສຸກກາຍສະບາຍໃຈເບິດຄູ່ສູ່ຄົນເນາະ.